ໂອ້ ມື້ນີ້ມາຢາມບ້ານອ້າຍ. ປາດໂທ້ ເປັນແທ້ເປັນວ່າໝາກເພີຊິມອນນີ້ນະ ໝາກພັບເດ້ ຢູ່ບ້ານເຮົານີ້ມັນ ເຂົາຮ້ອງໝາກພັບນີ້. ເປັນແທ້ເປັນວ່າຫາກບໍ່ມີໃຜກິນນີ້ນະ ປ່ອຍໃຫ້ນົກມາກິນລ້າໆນີ້ນະ. ໂອ້ຍ ເສຍດາຍໄປຂາຍຢູ່ເມືອງລາວເດ້ເນາະ. ເປັນແທ້ເປັນວ່າ. ໂອ້ ໂທ້ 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 ໂທ້. ມີແຕ່ສອງຜົວເມຍຢູ່ເດ້ ເຮືອນນີ້ບໍ່ມີໃຜກິນ. ປິດໄປໃຫ້ໝູ່ຄູ່ຢູ່ໂຮງງານ ໝູ່ຄູ່ກິນກະເຫຼືອແລ້ວນີ້ນະ ເຫຼືອນົກກິນ ເຫຼືອໃຫ້ໝູ່ຄູ່ກິນລະ. ແມ້ຕົ້ນນ້ອຍໆໜຶ່ງກໍເປັນບັກຫຼາຍນີ້ນະ ຕາຍໆ ເປັນບັກຫຼາຍນີ້ນະ. ຮອດຍາມມັນສຸກລະ ກິນບໍ່ທັນ ເປັນຫຼາຍໂພດ. ອັນນີ້ກໍຊິແມ່ນໝາກຂຽບ. ບໍ່ປິດເອົາວ່າໝາກນີ້ນະ? ບໍ່ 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 ປິດໄປຈັ່ງໃດ? ອັນນີ້ໜ້ອຍເດ້ນີ້ນະ. ກິນໄປເຄິ່ງໜຶ່ງແລ້ວນີ້ ນີ້ ນີ້. ປາດໂທ້ ແມ່ນຂະໜາດກິນໄປເຄິ່ງໜຶ່ງ. ໂນ ມັນບໍ່ມີຄົນກິນຫຼາຍເດ້. ປະສົມພັນເອົາ ເອົາມືອັນຈູ້ໃສ່ກັນເອົາ ປີນີ້ກ່ອນຊິຫຼາຍຫັ້ນນະ. ແຕ່ກີ້ບໍ່ເຊື່ອເດ້ ແຕ່ກີ້ບໍ່ເຊື່ອ ອັນເນເບີແມ່ ອັນບັກແກ້ວ ອັນສອນວິທີເຮັດຈັ່ງໃດ ກັບມາບ້ານກໍໃສ່ ໃສ່ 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 ຈູ້ກັນ ຈູ້ກັນ ປາດ. ໝາກແມ່ນຂອງເຮົາ ໝາກຂຽບຝຣັ່ງວ່າແມ່ນ ໝາກແມ່ນ ໝາກທັນທະລົດບ້ານເຮົານະ. ໂອ້ ໝາກທັນທະລົດນະນີ້ນະ. ແມ່ນບໍ່ນີ້ນະ? ໂອ້ ໝາກລົດ ໝາກທັນທະລົດ. ເອີ ໝາກທັນທະລົດບ້ານເຮົາເລີຍນີ້ນະ. ພາສາອັງກິດເອີ້ນວ່າເຊຣິໂມວາ. ເຊຣິໂມວາ ໝາກເຊຣິໂມວາ ໝາກລົດ ພາສາເມືອງຫຼວງເຮົາໝາກ ເຄິ່ງໜຶ່ງແລ້ວກິນໄປ ກິນໄປເຄິ່ງໜຶ່ງ ໜ່ວຍໃຫຍ່ສ່ຳນີ້ໝົດເດ້ນີ້ນະ. ໜ່ວຍໃຫຍ່ສ່ຳນີ້ໝົດນີ້ ນີ້ ສ່ຳນີ້ໝົດ. ຄັກເລີຍບໍ່? ປີໜ້ານີ້ຊິເອົາອີກ ປີໜ້ານີ້ ເພາະວ່າຮູ້ຈັກວິທີມັນແລ້ວເດ້. ປີໜ້າຊິມາກິນນຳເພິ່ນ ມາກັນນີ້. ບໍ່ປິດເອົາວ່ານີ້ໝາກ.